ຜູ້ຊອບທຳມີຊີວິດແຫ່ງໄຊຊະນະຮ່ວມກັນກັບອົງພະເຢຊູຄຣິດເຈົ້າ. ສະບາຍດີທຸກທ່ານ, ຂໍຕ້ອນຮັບເຂົ້າສູ່ລາຍການ Hope Devotion ລາຍການທີ່ນຳຄວາມຫວັງ ແລະ ຄຳໜູນໃຈມາໃຫ້ທ່ານຜ່ານພະຄຳຂອງພະເຈົ້າ. ມື້ນີ້ມາພົບກັບຂ້ານ້ອຍເອງເນາະ, ສາດສະດາຈານ ມະລິສະຫວັນ ກຸນທະປັນຍາ ທີ່ຈະນຳເອົາພະຄຳມາໜູນໃຈພີ່ນ້ອງຈາກພະຄຳ 2 ໂກລິນໂທ ບົດ 2 ຂໍ້ 14 ຊຶ່ງໄດ້ຊົງກ່າວວ່າ, ແຕ່ຈົ່ງໂມທະນາຂອບພະຄຸນພະເຈົ້າ ຜູ້ຊົງໂຜດນຳເຮົາທຸກເວລາຕໍ່ໄປ ຕາມຂະບວນຝ່າຍຄວາມໄຊຊະນະໂດຍພະຄຣິດ ແລະ ຊົງໂຜດປະທານກິ່ນຫອມຂອງຄວາມຮູ້ຈັກພະອົງໃຫ້ປາກົດດ້ວຍເຮົາໃນທຸກບ່ອນ. ຂໍໃຫ້ເຮົາທຸກຄົນໄດ້ຮ່ວມໃຈກັນອະທິຖານ ກ່ອນທີ່ເຮົາຈະເຂົ້າສູ່ການຟັງພະຄຳຂອງພະເຈົ້າ. ຂ້າແດ່ພະບິດາເຈົ້າ ຜູ້ຊົງພະຊົນຢູ່ ຜູ້ຊົງໃຫຍ່ສູງສຸດ, ເວລານີ້ພວກຂ້ານ້ອຍທຸກຄົນຂໍມອບເວລານີ້ເປັນເວລາຂອງອົງພະວິນຍານບໍລິສຸດເຈົ້າ ທີ່ຈະຊົງນຳພາ ແລະ ເຄື່ອນໄຫວທ່າມກາງຊີວິດຂອງພວກນ້ອຍທຸກຄົນ, ເປີດຕາໃຈພວກຂ້ານ້ອຍສະຫວ່າງຂຶ້ນ ທີ່ຈະເຂົ້າໃຈຖ້ອຍຄຳລັບເລິກ ແລະ ຄວາມຈິງກ່ຽວກັບເລື່ອງຂອງພະເຈົ້າ, ສັ່ງຜູກມັດ ແລະ ສັ່ງທຳລາຍກິດຈະການມານຊາຕານ ວິນຍານຊົ່ວບໍ່ມີສິດແຕະຕ້ອງລົບກວນໄດ້. ພວກຂ້ານ້ອຍຈຶ່ງມອບເວລານີ້ເປັນເວລາຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ມື້ນີ້ເຮົາຈະມາຮຽນກ່ຽວກັບຄວາມຈິງທີ່ຄຣິສຕຽນນັ້ນຕ້ອງຮູ້. ເຮົາຮູ້ແລ້ວວ່າ ເຖິງແມ່ນວ່າເຮົາຈະເຊື່ອພະເຈົ້າແລ້ວ, ແຕ່ວ່າໃນຂະນະທີ່ເຮົາດຳລົງຊີວິດຢູ່ໃນໂລກນີ້, ຊີວິດຂອງເຮົາກໍປາສຈາກບໍ່ໄດ້ທີ່ຈະພົບກັບບັນຫາຕ່າງໆເນາະ, ບໍ່ວ່າຈະເປັນບັນຫາຝ່າຍເນື້ອກາຍ, ຮ່າງກາຍ, ການເຈັບເປັນ, ບັນຫາຝ່າຍຈິດໃຈ, ຄວາມເຈັບປວດທາງຈິດໃຈ, ອາລົມຄວາມຮູ້ສຶກຕ່າງໆ, ບັນຫາການຢູ່ກິນ ແລະ ບັນຫາຕ່າງໆເນາະ ທີ່ແຕ່ລະຄົນຕ້ອງໄດ້ປະສົບ. ສິ່ງນີ້ເປັນສິ່ງທີ່ຫຼີກບໍ່ໄດ້ເມື່ອເຮົາຍັງມີຊີວິດຢູ່ໃນໂລກນີ້ເນາະ, ປາສຈາກບໍ່ໄດ້ທີ່ເຮົາຈະໄດ້ພົບກັບບັນຫາ. ແຕ່ເຮົາຜູ້ທີ່ເຊື່ອຕ້ອງຮູ້ຢ່າງໜຶ່ງວ່າ ເມື່ອເຮົາເປັນລູກຂອງພະເຈົ້າແລ້ວ, ສິ່ງທີ່ເຮົາໄດ້ສິດທິພິເສດຈາກພະເຈົ້ານັ້ນແຕກຕ່າງເນາະ ກັບຄົນທີ່ຍັງບໍ່ທັນໄດ້ຮູ້ຈັກຄວາມຈິງກ່ຽວກັບເລື່ອງຂອງພະເຈົ້າ. ນັ້ນກໍຄືໄຊຊະນະທີ່ພະເຢຊູຄຣິດເຈົ້າໄດ້ນຳມາໃຫ້ເຮົາແລ້ວ ຢູ່ທີ່ໄມ້ກາງແຂນນັ້ນເອງ. ເຮົາຈະມາເບິ່ງນຳກັນເນາະ, ພະເຢຊູຄຣິດເຈົ້າໄດ້ຊະນະທຸກບັນຫາແລ້ວ. ໃນພະຄຳໂຢຮັນບົດ 16 ຂໍ້ 33 ຂໍໄດ້ກ່າວວ່າ, ເຮົາບອກເລື່ອງນີ້ແກ່ເຈົ້າທັງຫຼາຍ ເພື່ອພວກເຈົ້າຈະມີຄວາມສະຫງົບສຸກໃນເຮົາ. ໃນໂລກນີ້ພວກເຈົ້າຈະມີຄວາມທຸກລຳບາກ, ແຕ່ຈົ່ງຊື່ນໃຈເທາະ, ເພາະຝ່າຍເຮົາໄດ້ຊະນະໂລກແລ້ວ. ພະຄຳຂອງພະເຈົ້າໄດ້ເວົ້າຊັດເຈນເນາະ, ພະເຢຊູຄຣິດເຈົ້າກໍໄດ້ເວົ້າຊັດເຈນວ່າ ໃນໂລກນີ້ເຮົາຍັງຕ້ອງປະເຊີນກັບບັນຫາ ແລະ ຄວາມທຸກລຳບາກຢູ່. ແຕ່ສິ່ງໜຶ່ງທີ່ເຮົາໝັ້ນໃຈໄດ້ກໍຄື ເຮົາມີໄຊຊະນະໃນໂລກນີ້, ເພາະອົງພະເຢຊູຄຣິດເຈົ້າເປັນຜູ້ປະທານໄຊຊະນະໃຫ້ແກ່ຜູ້ທີ່ເຊື່ອທຸກຄົນ ໂດຍການຂຶ້ນພະຊົນ, ຜ່ານການຂຶ້ນພະຊົນຂອງພະອົງ ແລະ ໂດຍຜ່ານອົງພະວິນຍານບໍລິສຸດເຈົ້ານັ້ນເອງ. ສະນັ້ນ ຜູ້ທີ່ເຊື່ອຕ້ອງມີຄວາມໝັ້ນໃຈ ແລະ ຢູ່ໃນສັນຕິສຸກຂອງພະເຈົ້າ. ດັ່ງນັ້ນແຫຼະ ບໍ່ວ່າຈະເກີດບັນຫາຫຍັງຂຶ້ນກໍຕາມເນາະ, ພະເຈົ້າໜູນໃຈເຮົາໃນພະຄຳຂອງພະເຈົ້າ. ອົງພະເຢຊູຄຣິດເຈົ້າໄດ້ບອກເຮົາວ່າ ໃຫ້ເຮົາຢູ່ໃນຄວາມສະຫງົບສຸກໃນອົງພະເຢຊູຄຣິດເຈົ້າ. ນັ້ນກໍຄືການທີ່ເຮົາຈະມອບບັນຫາທຸກຢ່າງໃຫ້ກັບອົງພະເຢຊູຄຣິດເຈົ້ານັ້ນເອງ, ເພາະວ່າໄຊຊະນະຂອງພະເຢຊູຄຣິດເຈົ້າໄດ້ມອບໃຫ້ແກ່ຜູ້ທີ່ເຊື່ອທຸກຄົນແລ້ວ. ເຮົາຈະມາເບິ່ງຕໍ່ໄປ, ຜູ້ທີ່ເຊື່ອບໍ່ວ່າຈະເປັນຜູ້ຍິງ, ຊາຍ, ອາວຸໂສ, ໜຸ່ມສາວ, ເດັກນ້ອຍ, ທຸກຄົນກໍລ້ວນແລ້ວແຕ່ຢູ່ໃນຂະບວນການແຫ່ງໄຊຊະນະ. ຈາກພະຄຳທີ່ເຮົາອ່ານໄປເນາະ, ເຮົາຈະເຫັນວ່າພະເຢຊູຄຣິດເຈົ້າເປັນຜູ້ນຳພາໃນຂະບວນແຫ່ງໄຊຊະນະ. ເມື່ອກ່ອນ, ກ່ອນທີ່ເຮົາບໍ່ຮູ້ຈັກກັບພະເຈົ້າ, ເຮົາຢູ່ໃນຂະບວນການແຫ່ງການພ່າຍແພ້, ຢູ່ໃນອຳນາດແຫ່ງຄວາມມືດ ຫຼື ມານຊາຕານ, ວິນຍານຊົ່ວເນາະ ທີ່ນຳເຮົາໄປສູ່ຄວາມບາບ ແລະ ເຮັດສິ່ງທີ່ຜິດ, ແລ້ວຢູ່ໃນຄວາມທຸກຍາກລຳບາກຕ່າງໆ. ແຕ່ວ່າຂ່າວດີກໍຄື ເມື່ອເຮົາມາເປັນລູກຂອງພະເຈົ້າ ຫຼື ເຮົາເຊື່ອໃນອົງພະເຢຊູຄຣິດເຈົ້າແລ້ວ, ພະອົງກໍໄດ້ຍ້າຍເຮົາເນາະ ອອກຈາກອານາຈັກແຫ່ງຄວາມມືດ ຫຼື ອານາຈັກຂອງມານຊາຕານ ເຂົ້າມາສູ່ລາຊະອານາຈັກແຫ່ງພະບຸດທີ່ຮັກຂອງພະອົງ. ດັ່ງນັ້ນຈຶ່ງສາມາດເວົ້າໄດ້ວ່າ ເວລານີ້ເຮົາເປັນຄົນຂອງອານາຈັກສະຫວັນແລ້ວນັ້ນເອງ. ເຖິງແມ່ນວ່າເຮົາຢູ່ໃນໂລກນີ້ກໍຕາມເນາະ, ຮ່າງກາຍເຮົາ, ຊີວິດຂອງເຮົາຈະຢູ່ໃນໂລກນີ້, ແຕ່ຈິດວິນຍານຂອງເຮົາເປັນຄົນຂອງສະຫວັນ. ດັ່ງນັ້ນທຸກຢ່າງໃນໂລກເປັນພຽງບ່ອນຢູ່ຊົ່ວຄາວຂອງເຮົາ, ແຕ່ວ່າສິ່ງທີ່ພະເຈົ້າໃຫ້ເຮົາຄືຊີວິດໃນສະຫວັນ ທີ່ພະເຈົ້າໃຫ້ເຮົາເອົາເຂົ້າມາໃຊ້ໃນໂລກນີ້ ຄືດຳເນີນຊີວິດເໝືອນຄົນຢູ່ໃນສະຫວັນນັ້ນເອງເນາະ. ສະນັ້ນແຫຼະ ເຮົາຈະມາເບິ່ງຕໍ່ໄປ, ສິ່ງໜຶ່ງທີ່ອົງພະເຢຊູຄຣິດເຈົ້າຢາກໃຫ້ເຮົາໝັ້ນໃຈກໍຄື ຈະເກີດບັນຫາຫຍັງຂຶ້ນໃນຊີວິດຂອງເຮົາ, ເຮົາຕ້ອງໝັ້ນໃຈໄວ້ກ່ອນວ່າມີໄຊຊະນະ. ຖ້າສົມມຸດເຮົາເກີດການເຈັບໄຂ້ໄດ້ປ່ວຍ ຫຼື ມີບັນຫາໃນການດຳລົງຊີວິດ ຫຼື ມີບັນຫາທາງດ້ານຈິດໃຈ, ໃຫ້ເຮົາຄິດສະເໝີໂລດວ່າ ບໍ່ເປັນຫຍັງເນາະ, ພະເຢຊູຄຣິດເຈົ້າໄດ້ໃຫ້ໄຊຊະນະແກ່ເຮົາແລ້ວ, ແກ່ຂ້ອຍແລ້ວ, ຂ້ອຍມີໄຊຊະນະຕໍ່ສິ່ງເຫຼົ່ານີ້ແລ້ວ. ຂໍພຽງແຕ່ເຮົາຈະມອບສິ່ງເຫຼົ່ານັ້ນໃຫ້ກັບອົງພະເຢຊູຄຣິດເຈົ້ານັ້ນເອງ. ໃນພະຄຳຂອງພະເຈົ້າໄດ້ບອກວ່າ, ມັດທາຍບົດ 11 ຂໍ້ 18 ບອກວ່າ ໃຫ້ບັນດາຜູ້ເຮັດການໜັກໜ່ວງ ແລະ ແບກພາລະໜັກມາຫາພະເຢຊູຄຣິດເຈົ້າ, ແລ້ວທ່ານຈະໄດ້ພົບຄວາມເຊົາເມື່ອຍ. ຄວາມໝາຍໃນພະຄຳຂໍ້ນີ້ເປັນຫຍັງຈຶ່ງວ່າຈັ່ງຊັ້ນ? ພາລະຂອງເຮົາມັນໜັກເນາະ, ແຕ່ເຮົາໄປມອບໃຫ້ກັບພະເຢຊູຄຣິດເຈົ້າ ຜູ້ຊຶ່ງສາມາດແກ້ບັນຫາໃຫ້ເຮົາໄດ້. ແລ້ວເຮົາຮັບແອກຂອງພະເຢຊູຄຣິດເຈົ້າ ເປັນແອກແຫ່ງໄຊຊະນະ, ເປັນແອກແຫ່ງຄວາມພົ້ນ, ເປັນແອກແຫ່ງສັນຕິສຸກມາໄວ້ແທນ. ດັ່ງນັ້ນຈະເກີດຫຍັງຂຶ້ນ? ໃຫ້ເຮົາຄິດວ່າບັນຫານີ້ບໍ່ເປັນອຸປະສັກແກ່ເຮົາ, ເພາະບັນຫານີ້ມອບໃຫ້ພະເຢຊູຄຣິດເຈົ້າແກ້ໄຂ. ຖ້າເຮົາເອົາມາເກັບໄວ້ໃນຊີວິດຂອງເຮົາ, ເຮົາກໍບໍ່ສາມາດແກ້ໄຂໄດ້ເນາະ. ເຮົາຈະຕ້ອງເປືອງເຫື່ອແຮງ, ເປືອງສະໝອງ, ເປືອງຄວາມຄິດຂອງເຮົາຫຼາຍ, ບາງເທື່ອກໍຍັງບໍ່ສາມາດແກ້ໄຂໄດ້. ແຕ່ຖ້າເຮົາບອກວ່າ ຂ້ານ້ອຍມອບໃຫ້ກັບພະເຢຊູຄຣິດເຈົ້າແລ້ວ, ແຕ່ຊີວິດຂອງຂ້ານ້ອຍ ຈະເປັນຊີວິດທີ່ດຳເນີນຊີວິດກັບພະເຢຊູຄຣິດເຈົ້າຢ່າງດຽວ, ແຕ່ບັນຫາຕ່າງໆໃຫ້ພະອົງຊ່ວຍແກ້ໄຂ. ສ່ວນຂ້ານ້ອຍຈະຢູ່ກັບພະອົງ ແລະ ໄປຕາມທີ່ພະອົງຊົງບອກ, ໄປຕາມນ້ຳພະໄທຂອງພະອົງ. ພີ່ນ້ອງຈະພົບການແກ້ບັນຫາຢ່າງແນ່ນອນ. ສະນັ້ນແຫຼະ ເຮົາເປັນຜູ້ຮ່ວມຮັບໄຊຊະນະດ້ວຍກັນກັບອົງພະເຢຊູຄຣິດເຈົ້າ. ເຮົາຈະບໍ່ຕາຍເພາະພະຍາດ, ເຮົາຈະພົບຄວາມຈະເລີນທຸກສິ່ງທີ່ເຮົາເຮັດ. ຄວາມໝາຍໃນທີ່ນີ້ກໍຄື ບໍ່ແມ່ນວ່າເຮົາຈະບໍ່ຕາຍເດ້ພີ່ນ້ອງ, ແຕ່ວ່າສິ່ງໜຶ່ງທີ່ພະເຢຊູຄຣິດເຈົ້າຢາກໃຫ້ເຮົາຮູ້ວ່າ ພະອົງຈະໃຫ້ເຮົາມີຊີວິດທີ່ຍືນຍາວ, ກໍຄືເຮົາຈະໄປຕາມເວລາທີ່ພະເຈົ້າກຳນົດ, ຈະບໍ່ຕາຍຍ້ອນການເຈັບໄຂ້ໄດ້ປ່ວຍຕ່າງໆ, ຈະບໍ່ເປັນອັນຕະລາຍແກ່ຊີວິດຂອງເຮົາໄດ້ນັ້ນເອງ. ນອກຈາກນັ້ນແລ້ວ, ເຮົາຍັງຈະມີລິດອຳນາດ, ມີໄຊຊະນະເໜືອມານຊາຕານ, ຜີປີສາດ, ສິ່ງຊົ່ວຮ້າຍ. ບໍ່ມີຜູ້ໃດ, ບໍ່ມີສິ່ງຊົ່ວຮ້າຍໃດຈະເຮັດອັນຕະລາຍ ຫຼື ມາຄອບຄອງໃນຊີວິດຂອງເຮົາໄດ້ອີກ, ເພາະເຮົາມີອົງພະວິນຍານບໍລິສຸດເຈົ້າທີ່ຢູ່ໃນຊີວິດຂອງເຮົາແລ້ວ. ດັ່ງນັ້ນ, ໃຫ້ເຮົາຂອບຄຸນພະເຈົ້າເນາະ ສຳລັບທຸກສິ່ງທີ່ເກີດຂຶ້ນກັບຊີວິດຂອງເຮົາ, ເພາະທຸກສິ່ງທຸກຢ່າງກໍຢູ່ພາຍໃຕ້ການຄວບຄຸມຂອງພະເຈົ້າ, ແລ້ວທຸກຢ່າງຈະເກີດຜົນດີຕໍ່ຊີວິດຂອງເຮົາສະເໝີ. ແຕ່ເປັນຫຍັງຄຣິສຕຽນ ເຮົາຮູ້ແລ້ວວ່າເຮົາມີໄຊຊະນະ, ຫຼາຍຄົນຈຶ່ງບໍ່ພົບໄຊຊະນະໃນຊີວິດ, ເຖິງແມ່ນວ່າຈະມາເປັນລູກຂອງພະເຈົ້າຫຼາຍປີແລ້ວ, ກໍຍັງບໍ່ເຄີຍໄດ້ສຳຜັດ ຫຼື ເຫັນໄຊຊະນະມາຈາກພະເຈົ້າ. ເຮົາຈະມາເບິ່ງນຳກັນ, ເຮັດຈັ່ງໃດຈຶ່ງຈະເຮັດໃຫ້ໄຊຊະນະຂອງອົງພະເຢຊູຄຣິດເຈົ້ານີ້ນະປາກົດຂຶ້ນ? ເຮົາຮູ້ແລ້ວວ່າຕອນນີ້ເຮົາຢູ່ໃນຂະບວນການແຫ່ງໄຊຊະນະແລ້ວ, ເຮັດຢ່າງໃດເຮົາຈຶ່ງຈະໄປຕະຫຼອດຮອດຝັ່ງ ແລະ ເຫັນໄຊຊະນະ? ອັນທີໜຶ່ງກໍຄືໃນພະຄຳມາລະໂກ ບົດ 11 ຂໍ້ 22 ເນາະ, ພະເຢຊູຄຣິດເຈົ້າໄດ້ກ່າວແກ່ພວກສາວົກວ່າ ຈົ່ງມີຄວາມເຊື່ອໃນພະເຈົ້າ. ອັນທີໜຶ່ງຄືຕ້ອງມີຄວາມເຊື່ອໃນຄວາມເຊື່ອຂອງພະເຈົ້າ. ອັນນີ້ເປັນສິ່ງສຳຄັນສຳລັບຜູ້ທີ່ເຊື່ອ. ການທີ່ເຮົາມາເຊື່ອພະເຈົ້າແລ້ວ ແຕ່ໃຈເຮົາຍັງວອກແວກຢູ່ເນາະ, ຍັງຄິດເລື່ອງອື່ນ, ເຮົາບໍ່ໄດ້ໃຫ້ພະເຈົ້າເຕັມທີ່, ບໍ່ໄດ້ໃຫ້ພະເຈົ້າ 100% ໃນຄວາມເຊື່ອນັ້ນ, ເຮົາຈະບໍ່ເຫັນໄຊຊະນະຢ່າງເຕັມທີ່. ສະນັ້ນພະເຢຊູບອກວ່າ ຂໍພຽງເຮົາມີຄວາມເຊື່ອພຽງໜ້ອຍດຽວສ່ຳເມັດຜັກກາດ, ເຮົາກໍສາມາດສັ່ງພູເຂົາໜ່ວຍນີ້ໃຫ້ໄປລົງນ້ຳທະເລໄດ້ ຫຼື ສັ່ງບັນຫາ ຈະເປັນບັນຫາໃຫຍ່ກໍຕາມ, ຂໍພຽງທີ່ເຮົາມີຄວາມເຊື່ອໃນພະເຈົ້ານີ້ນະ, ເຊື່ອວ່າພະເຈົ້າເຮັດໄດ້, ເຊື່ອວ່າພະເຈົ້າຊ່ວຍເຮົາໄດ້, ບັນຫານີ້ກໍຈະອອກໄປຈາກຊີວິດຂອງເຮົາ, ເຮົາຈະພົບການແກ້ໄຂນັ້ນເອງ. ສະນັ້ນການເຊື່ອໃນຄວາມເຊື່ອຂອງພະເຈົ້າແມ່ນຫຍັງ? ການເຊື່ອໃນຄວາມເຊື່ອຂອງພະເຈົ້າ, 1 ໂກລິນໂທ ບົດ 10 ຂໍ້ 13 ກ່າວວ່າ ບໍ່ມີການທົດລອງອັນໃດເກີດຂຶ້ນກັບເຈົ້າທັງຫຼາຍ ນອກຈາກການທົດລອງທີ່ເກີດຂຶ້ນກັບມະນຸດທົ່ວໄປ. ພະເຈົ້າຊົງທ່ຽງທຳ, ພະອົງຈະບໍ່ຊົງຍອມໃຫ້ພວກເຈົ້າຖືກທົດລອງເກີນກວ່າທີ່ພວກເຈົ້າຈະທົນໄດ້, ແລະ ເມື່ອຊົງທົດລອງເຈົ້ານັ້ນ, ພະອົງຈະຊົງໂຜດໃຫ້ເຈົ້າມີທາງຫຼີກໜີໄປໄດ້ດ້ວຍ, ເພື່ອເຈົ້າທັງຫຼາຍຈະສາມາດທົນໄດ້. ເຊື່ອໃນຄວາມເຊື່ອຂອງພະເຈົ້າອັນທີໜຶ່ງກໍຄື ເຊື່ອວ່າທຸກບັນຫາທີ່ເກີດຂຶ້ນພະເຈົ້າຄຸ້ມຄອງຢູ່. ສະນັ້ນເຮົາສາມາດເວົ້າໄດ້ວ່າ ບໍ່ມີບັນຫາໃດທີ່ພະເຈົ້າແກ້ບໍ່ໄດ້, ບໍ່ມີບັນຫາໃດທີ່ບໍ່ມີທາງອອກເນາະ, ບໍ່ມີສິ່ງໃດທີ່ພະເຈົ້າເຮັດບໍ່ໄດ້. ອັນນີ້ແມ່ນຄວາມເຊື່ອອັນທີໜຶ່ງ ຄືວ່າເຊື່ອວ່າພະເຈົ້າເຮັດໄດ້ທຸກສິ່ງ, ເຊື່ອວ່າທຸກຢ່າງທີ່ເກີດຂຶ້ນກັບເຮົາ ພະເຈົ້າໃຫ້ທາງອອກສະເໝີ, ພະເຈົ້າຈະໃຫ້ເຮົາມີທາງຫຼີກໜີໄປໄດ້ດ້ວຍ. ອັນທີສອງ ເຊື່ອວ່າເຮົາມີຊີວິດເໜືອທຳມະຊາດ. ໂຢຮັນ ບົດ 10 ຂໍ້ 10 ຂໍ້ໄດ້ກ່າວວ່າ ພະເຢຊູຄຣິດເຈົ້າໄດ້ມາເພື່ອເຮົາຈະໄດ້ຊີວິດ ແລະ ຈະໄດ້ຊີວິດຢ່າງຄົບບໍລິບູນ. ນັ້ນກໍຄືເຮົາມີຊີວິດເໜືອທຳມະຊາດ ຫຼື ຊີວິດນິລັນດອນ, ຊີວິດຄົບບໍລິບູນໃນໂລກນີ້. ເມື່ອເຮົາດຳເນີນຊີວິດໃນໂລກນີ້, ເຮົາໄດ້ຮັບອຳນາດເໜືອສິ່ງຊົ່ວຮ້າຍ, ເໜືອການເຈັບໄຂ້ໄດ້ປ່ວຍ, ເໜືອບັນຫາຕ່າງໆ. ສິ່ງບໍ່ດີ, ສິ່ງຊົ່ວຮ້າຍບໍ່ສາມາດແຕະຕ້ອງເຮົາໄດ້. ເຮົາໄດ້ຮັບລິດເດດອຳນາດມາຈາກພະເຈົ້າ. ເຮົາມີລິດອຳນາດເໜືອການເຈັບໄຂ້ໄດ້ປ່ວຍ, ເໜືອຄວາມທຸກຈົນ. ນອກຈາກນັ້ນແລ້ວ, ໃນມັດທາຍ ບົດ 28 ຂໍ້ 20 ພະເຢຊູຍັງໄດ້ກ່າວວ່າ ພະອົງຈະຢູ່ກັບຜູ້ທີ່ເຊື່ອທຸກໆວັນຈົນສິ້ນໂລກນີ້. ນັ້ນກໍໝາຍເຖິງວ່າ ພະເຢຊູຄຣິດເຈົ້າຈະຢູ່ກັບຜູ້ທີ່ເຊື່ອຟັງ, ເຮັດຕາມຖ້ອຍຄຳຂອງພະອົງ, ດຳເນີນຊີວິດກັບພະອົງທຸກໆວັນຈົນສິ້ນໂລກນີ້ນັ້ນເອງ. ອັນທີສີ່ ຄວາມເຊື່ອໃນພະເຈົ້າ ຄືວ່າເຊື່ອວ່າພະເຈົ້າຈະຢູ່ກັບເຮົາໃນທຸກທີ່ທຸກບ່ອນ. ໃນເອສາຍາ ບົດ 43 ຂໍ້ 2 ໄດ້ກ່າວວ່າ ເຮົາຈະຢູ່ນຳເມື່ອຍ່າງຂ້າມບໍ່ນ້ຳເລິກໄປ, ຄວາມລຳບາກຂອງພວກເຈົ້າຈະບໍ່ຖ້ວມພວກເຈົ້າ, ໄຟຈະບໍ່ໄໝ້ພວກເຈົ້າເມື່ອຜ່ານຜ່າໄຟໄປ. ການທົດລອງທີ່ລຳບາກຈະທຳຮ້າຍພວກເຈົ້າບໍ່ໄດ້. ເຖິງວ່າຈະພົບອຸປະສັກ, ເຖິງວ່າຈະພົບຄວາມລຳບາກເທົ່າໃດເນາະ, ການກົດຂີ່ຂົ່ມເຫງ ຫຼື ສິ່ງໃດເກີດຂຶ້ນ, ຈະເປັນດ້ານທາງກາຍ, ດ້ານຈິດໃຈ, ແຕ່ພະເຈົ້າບອກວ່າພະອົງຢູ່ກັບເຮົາທຸກທີ່ທຸກບ່ອນ. ຂໍພຽງເຮົາຮ້ອງຫາພະເຈົ້າ, ເຮົາຈະເຫັນຄຳຕອບມາຈາກພະເຈົ້ານັ້ນເອງ. ນອກຈາກນັ້ນແລ້ວ, ຢາກເຫັນໄຊຊະນະປາກົດຂຶ້ນ ກໍຄື ຖ້າເຮົາຢາກເຫັນໄຊຊະນະປາກົດຂຶ້ນ, ອັນທີສອງກໍຄື ຢ່າກະວົນກະວາຍ, ແຕ່ຈົ່ງມອບຄວາມກະວົນກະວາຍໄວ້ກັບພະເຈົ້າ. ຢ່າກະວົນກະວາຍ, ແຕ່ໃຫ້ເຂົ້າຫາພະເຈົ້າດ້ວຍການພາວະນາອະທິຖານ. ໃນຟີລິບປອຍ ບົດ 4 ຂໍ້ 6 ເຖິງ 7 ເນາະ ໄດ້ກ່າວວ່າ ຢ່າທຸກຮ້ອນໃຈດ້ວຍສິ່ງໃດເລີຍ, ແຕ່ຈົ່ງທູນເລື່ອງຄວາມປາດຖະໜາທຸກຢ່າງຂອງພວກເຈົ້າຕໍ່ພະເຈົ້າ ດ້ວຍການພາວະນາອະທິຖານ, ດ້ວຍການອ້ອນວອນທູນຂໍ ແລະ ດ້ວຍຈິດໃຈໂມທະນາຂອບພະຄຸນ. ແລ້ວສັນຕິສຸກອັນມາແຕ່ພະເຈົ້າ ຊຶ່ງເກີນຄວາມເຂົ້າໃຈ ຈະເຝົ້າຮັກສາຈິດໃຈ ແລະ ຄວາມຄິດຂອງເຈົ້າທັງຫຼາຍໄວ້ໃນພະເຢຊູຄຣິດເຈົ້າດ້ວຍ. ໃນພະຄຳຂໍ້ນີ້ບອກຊັດເຈນວ່າ ຢ່າທຸກຮ້ອນໃຈດ້ວຍສິ່ງໃດເລີຍ, ກໍຄືຢ່າເອົາບັນຫາຕ່າງໆ, ສິ່ງຕ່າງໆ, ຢ່າເອົາມາເປັນເລື່ອງໃຫຍ່ໃນຊີວິດຂອງເຮົາ, ເພາະເຮົາເປັນລູກຂອງພະເຈົ້າແລ້ວ. ແຕ່ໃຫ້ເຮົາທູນຄວາມປາດຖະໜາ ທຸກຢ່າງ. ພີ່ນ້ອງຈະມີບັນຫາຫຍັງກໍຕາມເກີດຂຶ້ນໃນຊີວິດຂອງເຮົາ, ທູນຄວາມປາດຖະໜາສິ່ງທີ່ເຮົາຕ້ອງການຕໍ່ພະເຈົ້າ, ແຕ່ຄຳຕອບຂອງພະເຈົ້າອາດຈະມາໃນຮູບແບບທີ່ເຮົາອາດຈະບໍ່ພໍໃຈ. ເຊື່ອສະເໝີເນາະວ່າຄຳຕອບຂອງພະເຈົ້າຈະເກີດຜົນດີກັບເຮົາສະເໝີ ແລະ ເປັນທາງອອກທີ່ດີກັບເຮົາສະເໝີ ແລະ ພະເຈົ້າເຫັນວ່າເໝາະສົມກັບເຮົາສະເໝີເນາະ. ອັນນັ້ນເປັນທາງອອກທີ່ພະເຈົ້າວາງແຜນສຳລັບພວກເຮົາທຸກຄົນ. ມີເລື່ອງຫຍັງເກີດຂຶ້ນ, ຢ່າທຸກຮ້ອນໃຈ, ຢ່າກົນກະວາຍເນາະ. ຈະເປັນໄພທຳມະຊາດ, ຈະເປັນເສດຖະກິດ ອີ່ຫຍັງກໍແລ້ວແຕ່, ທູນຄວາມປາດຖະໜາກັບພະເຈົ້າ. ບັນຫາພາຍໃນຄອບຄົວ, ບັນຫາຫຍັງກໍແລ້ວແຕ່, ພະເຈົ້າຈະຕອບຄຳອະທິຖານຂອງເຮົາເນາະ, ແລ້ວໃຫ້ສັນຕິສຸກຂອງພະເຈົ້າເຝົ້າຮັກສາຈິດໃຈຂອງເຮົາໄວ້. ບໍ່ມີຈັກເທື່ອເນາະ ທີ່ເມື່ອລູກຮ້ອງຫາພໍ່ແລ້ວ ພໍ່ຈະບໍ່ຟັງ, ເມື່ອລູກຮ້ອງຫາພໍ່ແລ້ວ ພໍ່ຈະບໍ່ຕອບ. ພໍ່ຟັງສະເໝີເນາະ, ແຕ່ພໍ່ອາດຈະໃຫ້ໃນສິ່ງທີ່ອາດເຫັນວ່າສິ່ງນີ້ອາດບໍ່ເໝາະກັບລູກ, ພໍ່ຈະໃຫ້ສິ່ງທີ່ເໝາະສົມກັບລູກ. ຄວາມຄິດຂອງພະເຈົ້າເປັນຈັ່ງຊັ້ນ, ຄືພະເຈົ້າຈະໃຫ້ໃນສິ່ງທີ່ເໝາະສົມກັບພວກເຮົາຜູ້ທີ່ເຊື່ອທຸກຄົນ, ຜູ້ເປັນລູກຂອງພະອົງເນາະ, ຕາມຄວາມເໝາະສົມຂອງແຕ່ລະຄົນນັ້ນເອງ. ດັ່ງນັ້ນ ສິ່ງທີ່ພະເຈົ້າເອົາໃຫ້ນີ້ຈະເກີນຄວາມເຂົ້າໃຈຂອງເຮົາ, ແຕ່ຈະເປັນສິ່ງທີ່ດີ ແລະ ອັດສະຈັນສຳລັບຊີວິດຂອງເຮົາ, ເພື່ອບໍ່ໃຫ້ເຮົານັ້ນໄດ້ຫຼົງອອກຈາກທາງຂອງພະເຈົ້າ, ເພື່ອໃຫ້ເຮົານັ້ນຢືນຢັດໃນທາງຂອງພະເຈົ້າ. ອັນທີສາມ, ຢາກເຫັນໄຊຊະນະປາກົດ, ເຮົາຕ້ອງເປັນກິ່ນຫອມສະເໝີ. ຈາກພະຄຳຂ້າງຕົ້ນທີ່ເຮົາໄດ້ອ່ານໄປແລ້ວວ່າ ເຮົາຢູ່ໃນຂະບວນການແຫ່ງໄຊຊະນະ ແລະ ຢູ່ ແລະ ເປັນກິ່ນຫອມເນາະ ທີ່ອົງພະເຢຊູຄຣິດເຈົ້າໄດ້ນຳພາໃຫ້ແກ່ພວກເຮົາທຸກຄົນ ຢູ່ໃນກິ່ນຫອມຂອງພະເຈົ້າ. ສະນັ້ນ ຜູ້ທີ່ເຊື່ອຕ້ອງເປັນກິ່ນຫອມ. ກິ່ນຫອມແມ່ນຫຍັງ? ໄປທີ່ໃດກໍໃຫ້ເປັນກິ່ນຫອມ, ໄປທີ່ໃດກໍເປັນເກືອ ແລະ ແສງສະຫວ່າງເນາະ. ບໍ່ແມ່ນກິ່ນທີ່ສົ່ງກິ່ນເໝັນ, ເພາະຖ້າແມ່ນກິ່ນເໝັນ ບໍ່ມີໃຜຢາກເຂົ້າໃກ້ເນາະ. ຖ້າວ່າເປັນກິ່ນຫອມ ຈະມີແຕ່ຄົນຢາກເຂົ້າໃກ້. ເຮົາເຫັນໂລດວ່າທຸກຄົນຕ້ອງການນ້ຳຫອມທີ່ຫອມ ແລະ ຕິດທົນ ແມ່ນບໍ່? ໄປທີ່ໃດຄົນກໍຮູ້ສຶກສົດຊື່ນ ແລະ ຢາກຢູ່ໃກ້. ຖ້າເຮົາເປັນຄົນທີ່ສົກກະປົກ ແນ່ນອນກໍບໍ່ມີໃຜຢາກຢູ່ໃກ້ເຮົາ. ແຕ່ວ່າຖ້າເຮົາເປັນຄົນທີ່ຮັກຄວາມສະອາດເນາະ ແລະ ເປັນຄົນທີ່ຮັກສາຄວາມສົດຊື່ນໃນຊີວິດສະເໝີ, ກໍເປັນສິ່ງທີ່ເຮັດໃຫ້ຄົນຢູ່ໃກ້ນັ້ນສົດຊື່ນຄືກັນ. ສະນັ້ນ ກິ່ນຫອມໃນພະເຢຊູຄຣິດເຈົ້າກໍເໝືອນກັນ. ເປັນກິ່ນຫອມໃນທີ່ນີ້ຄືເປັນກິ່ນຫອມສຳແດງຊີວິດຂອງພະເຈົ້າ, ສຳແດງຊີວິດຂອງອົງພະເຢຊູຄຣິດເຈົ້າ, ສຳແດງຄວາມຮັກຂອງພະເຢຊູຄຣິດເຈົ້າໄປສູ່ທຸກໆຄົນ. ນັ້ນກໍຄືນຳເອົາຂ່າວດີຂອງອົງພະເຢຊູຄຣິດເຈົ້າ, ນຳເອົາຊີວິດຢ່າງພະເຢຊູຄຣິດເຈົ້າໄປສູ່ຫຼາຍຄົນເນາະ ທີ່ຍັງພົບຄວາມລຳບາກ, ຫຼາຍຄົນທີ່ພົບບັນຫາ, ຫຼາຍຄົນທີ່ບໍ່ມີທາງອອກໃນຊີວິດເນາະ, ຫຼາຍຄົນທີ່ຍັງຈົມຢູ່ໃຕ້ຄວາມລຳບາກໃນຊີວິດ ຫຼື ຖືກຜູກມັດຢູ່ດ້ວຍອຳນາດສິ່ງຊົ່ວຮ້າຍຕ່າງໆ, ອຳນາດຄວາມເຈັບປວດ, ບໍ່ວ່າຈະເປັນດ້ານຮ່າງກາຍ, ຈິດໃຈ. ນຳເອົາກິ່ນຫອມນີ້ໄປ, ຂໍໃຫ້ພວກເຮົາໄດ້ນຳເອົາກິ່ນຫອມນີ້ໄປເປັນເກືອ ແລະ ແສງສະຫວ່າງ ໃຫ້ທຸກຄົນໄດ້ຕິດກິ່ນຫອມຂອງອົງພະເຢຊູຄຣິດເຈົ້າ, ເພື່ອທຸກຄົນຈະໄດ້ເຂົ້າມາໃນຂະບວນແຫ່ງໄຊຊະນະ, ເພື່ອຫຼາຍຄົນຈະມີໄຊຊະນະເໝືອນກັນ ບັນດາຊີວິດຂອງພວກເຮົາຈະບໍ່ມີມື້ພ່າຍແພ້ເລີຍພີ່ນ້ອງ, ຈະມີແຕ່ໄຊຊະນະ. ພວກເຮົາຈະເຫັນພະພອນ ແລະ ສັນຕິສຸກມາຈາກພະເຈົ້າສຳລັບຊີວິດຂອງພວກເຮົາ. ບົດຮຽນສຳລັບພວກເຮົາໃນມື້ນີ້, ຜູ້ທີ່ເຊື່ອທຸກຄົນຢູ່ໃນຂະບວນການໄຊຊະນະຂອງອົງພະເຢຊູຄຣິດເຈົ້າແລ້ວ ແລະ ເຮົາເອງນີ້ແຫຼະທີ່ເປັນຜູ້ມີໄຊຊະນະ. ດັ່ງນັ້ນ ຢ່າໃຫ້ເຮົາໄດ້ເວົ້າອີກຕໍ່ໄປວ່າ ຂ້ອຍບໍ່ມີຫຍັງ, ຂ້ອຍເປັນຜູ້ທີ່ເລັກນ້ອຍເນາະ, ຂ້ອຍເປັນຜູ້ທີ່ພ່າຍແພ້. ຄຳເວົ້ານີ້ຈະບໍ່ໃຫ້ມີໃນຊີວິດຂອງເຮົາ. ແຕ່ສິ່ງທີ່ຜູ້ທີ່ເຊື່ອຕ້ອງເວົ້າແມ່ນຫຍັງ? ສິ່ງທີ່ຜູ້ທີ່ເຊື່ອຕ້ອງເວົ້າສະເໝີກໍຄື ຂ້ອຍເປັນຜູ້ທີ່ມີໄຊຊະນະ, ຂ້ອຍມີສັນຕິສຸກຂອງອົງພະເຢຊູຄຣິດເຈົ້າ, ຂ້ອຍຢູ່ໃນໄຊຊະນະຂອງພະອົງ, ຂ້ອຍໄປດ້ວຍໄຊຊະນະ, ຂ້ອຍຈະບໍ່ມີວັນລົ້ມລົງ ຫຼື ພ່າຍແພ້, ເພາະຂ້ອຍມີອົງພະເຢຊູຄຣິດເຈົ້າ, ມີພະເຈົ້າທີ່ຊົງນຳໜ້າເຮົາ, ມີອົງພະວິນຍານບໍລິສຸດເຈົ້າ. ອັນທີສອງ, ບົດຮຽນສຳລັບພວກເຮົາກໍຄື ໃຫ້ຜູ້ທີ່ເຊື່ອທຸກຄົນເປັນກິ່ນຫອມສະເໝີ ທີ່ຈະນຳໄປຖວາຍແກ່ພະເຈົ້າ. ກິ່ນຫອມໃນທີ່ນີ້ກໍຄືເປັນກິ່ນຫອມຂອງອົງພະເຢຊູຄຣິດເຈົ້າ, ນຳເອົາການປົດປ່ອຍ, ນຳເອົາຂ່າວດີ, ນຳເອົາຊີວິດໃນພະເຈົ້າ, ນຳເອົາໄຊຊະນະຂອງພະເຈົ້າໄປສູ່ອີກຫຼາຍໆຄົນທີ່ຕ້ອງການໃຫ້ເຂົາໄດ້ມາຢູ່ໃນໄຊຊະນະຂອງພະເຈົ້າເໝືອນກັນ. ຂອບຄຸນພະເຈົ້າສຳລັບວັນນີ້ເນາະ. ຂໍໃຫ້ພະຄຳນີ້ຝັງຢູ່ໃນຊີວິດຂອງເຮົາ, ຈິດສຳນຶກ, ຈິດໃຕ້ສຳນຶກຂອງພວກເຮົາ ແລະ ຂໍໃຫ້ພະຄຳນີ້ທີ່ຈະເກີດຜົນໃນຊີວິດຂອງພວກເຮົາ ເພື່ອໃຫ້ພວກເຮົາຈະເລີນຂຶ້ນໃນອົງພະເຢຊູຄຣິດເຈົ້າ ແລະ ໃຫ້ພວກເຮົາສາມາດນຳໄປໜູນໃຈຄົນອື່ນ ເພື່ອໃຫ້ທຸກຄົນຕັ້ງໝັ້ນຢູ່ໃນຄວາມຮັກ, ຕັ້ງໝັ້ນຢູ່ໃນຄວາມເຊື່ອ, ຢູ່ໃນໄຊຊະນະຂອງອົງພະເຢຊູຄຣິດເຈົ້າຢູ່ສະເໝີ. ສະນັ້ນເວລານີ້ເຮົາຈະອະທິຖານຂອບຄຸນພະເຈົ້າສຳລັບວັນນີ້ເນາະ, ສຳລັບພະຄຳຂອງພະເຈົ້າຮ່ວມກັນ. ສັນລະເສີນພະເຈົ້າ, ພວກຂ້ານ້ອຍຂອບຄຸນພະເຈົ້າສຳລັບວັນນີ້, ສຳລັບໄຊຊະນະທີ່ອົງພະເຢຊູຄຣິດເຈົ້າໄດ້ມອບໃຫ້ແກ່ພວກຂ້ານ້ອຍທັງຫຼາຍ. ພວກຂ້ານ້ອຍຮູ້ວ່າຊີວິດຂອງພວກຂ້ານ້ອຍບໍ່ໄດ້ຢູ່ໃນຂະບວນການແຫ່ງການພ່າຍແພ້ອີກຕໍ່ໄປ. ພວກຂ້ານ້ອຍໄດ້ຢູ່ໃນຂະບວນການແຫ່ງໄຊຊະນະ ໂດຍໄມ້ກາງແຂນຂອງອົງພະເຢຊູຄຣິດເຈົ້າ ແລະ ໂດຍການຂຶ້ນພະຊົນຂອງພະເຢຊູຄຣິດເຈົ້າ. ພວກຂ້ານ້ອຍປະກາດວ່າພວກຂ້ານ້ອຍເປັນຜູ້ຊອບທຳທີ່ມີໄຊຊະນະແລ້ວເວລານີ້. ດັ່ງນັ້ນ ຜູ້ຊອບທຳບໍ່ແມ່ນຄົນທີ່ພ່າຍແພ້, ແຕ່ຜູ້ທີ່ມີໄຊຊະນະສະເໝີ. ໃຫ້ພວກຂ້ານ້ອຍທຸກຄົນດຳເນີນຊີວິດໃນທາງແຫ່ງໄຊຊະນະສະເໝີ. ຢ່າໃຫ້ໄປເໝືອນຄົນທີ່ພ່າຍແພ້, ແຕ່ໃຫ້ໄປເໝືອນຄົນທີ່ມີໄຊຊະນະ ເພື່ອກ້າວໄປສູ່ຫຼັກໄຊຂອງອົງພະເຢຊູຄຣິດເຈົ້າ, ເພື່ອຈະນຳເອົາກິ່ນຫອມຂອງອົງພະເຢຊູຄຣິດເຈົ້າໃຫ້ປາກົດທຸກບ່ອນໃນທຸກທີ່ທີ່ພວກຂ້ານ້ອຍໄດ້ດຳເນີນຊີວິດ ແລະ ຢຽບໄປນັ້ນ. ພວກຂ້ານ້ອຍຈຶ່ງອະທິຖານຂອບຄຸນພະເຈົ້າສຳລັບວັນນີ້, ສຳລັບພະຄຳຂອງພະເຈົ້າ. ອະທິຖານດ້ວຍຄວາມເຊື່ອໃນນາມພະເຢຊູຄຣິດເຈົ້າ. ອາເມນ.